ສະບາຍດີ ສະບາຍດີເຈົ້າ. ມື້ນີ້ນິຊາຊິມາໃຫ້ຄວາມຮູ້ ເສື້ອແບບນີ້ເໝາະກັບເຈົ້າບໍ່? ດຽວໃຫ້ເບິ່ງອັນນີ້ກ່ອນ. ອັນນີ້ບໍ່ແມ່ນແຕ່ງຕົວງາມມາເລາະປ່ານະ. ມື້ເຊົ້ານີ້ນິຊາກະໄປໃສ່ບາດຢູ່ວັດປ່າ ກະເລີຍອອກມາໃນນາ ລະກະເລີຍມາໃຫ້ຄວາມຮູ້ເຈົ້າເລີຍເນາະ. ວັດປ່າກະພໍດີວ່າຢູ່ໃກ້ກັບນາຕົວເອງ ຕິດເລີຍ. ນີ້ຊິໃຫ້ເບິ່ງ ດຽວຊິຊູມໃຫ້ເບິ່ງ. ອັນໃດນໍ ຊິເຫັນບໍ່ນໍ? ນີ້ວັດປ່າຊິຢູ່ໃນບ່ອນທຸງເຫຼືອງໆນີ້ເດ້. ລະກະອອກມາແຕ່ວັດກະພໍດີເປັນນານິຊາເລີຍ. ໃຫ້ເບິ່ງເຂົ້າ ກຳລັງໃສ່ບາດແລ້ວ ລະກະມາໃນນານີ້ແຫຼະ. ເຂົ້າກຳລັງຊ້ອງ ບໍ່ທັນໄດ້ອອກເບິດຊ້ຳ. ຂອງເຈົ້າກ່ຽວລະບໍ່? ເຫັນເຂົາເຈົ້າເວົ້າກັນໃນວັດວ່າ ບາງຄົນກະກ່ຽວແລ້ວ ເຂົາເຈົ້າຢ້ານຝົນຕົກຮ່ຳ. ໂອເຄ ເສື້ອແບບນີ້ເໝາະກັບເຈົ້າບໍ່? ກະຄືເສື້ອແບບນີ້ແຫຼະ ແບບທີ່ນິຊາໃສ່ນີ້ ມັນຊິເປັນແບບວ່າ ມີອັນນີ້ໃນບ່າ ເຂົາເອີ້ນວ່າອີ່ຫຍັງ? ຖ້າພາສາໄທເອີ້ນວ່າສາຍເສື້ອ ນີ້ ແຕ່ພາສາລາວນິຊາກະບໍ່ຮູ້ວ່າເອີ້ນຫຍັງ ບໍ່ຮູ້ຄືກັນ. ແຕ່ວ່າເສື້ອມັນຊິເປັນແບບ ມີອີ່ຫຍັງໃນບ່າແບບນີ້. ຖ້າເຈົ້າເປັນຄົນທີ່ໄຫຼ່ກວ້າງນະ ນິຊາບໍ່ແນະນຳ ເພາະວ່າມັນຊິເປັນຈຸດດ້ອຍຂອງເຈົ້າເລີຍ. ແລະ ເສື້ອແບບນີ້ນະ ຊິເໝາະກັບຄົນແບບໃດ ຄົນລັກສະນະຫຸ່ນແບບໃດ ກະຄືຄົນທີ່ໄຫຼ່ແຄບ ຫຼືວ່າໄຫຼ່ຕົກ ເສື້ອແບບນີ້ຊິເໝາະກັບເຈົ້າເລີຍ ແລະກະມັນຊິສ້າງຄວາມສົມດຸນ ເບິ່ງແລ້ວກະດູດີ ງາມເລີຍເນາະ. ນີ້ເດ ໃຫ້ເບິ່ງຊັດໆ ເສື້ອແບບວ່າມີອະໄລຢູ່ໃນບ່າ ນີ້ເນາະ. ມື້ນີ້ກະຂາຍກາແຟເຢັນນ້ຳປັ່ນຄືເກົ່ານັ້ນແຫຼະ ມາອຸດໜູນໄດ້ ແຕ່ວ່າປະມານ 10 ໂມງພຸ້ນແຫຼະ ບໍ່ຮູ້ຄືກັນ ແລ້ວແຕ່ ແຕ່ວ່າຂາຍຢູ່ເນາະ. ທາງຫຼັງກະເປັນສວນຫຍ້າ. ມື້ນີ້ຊົມວິວ ແຕ່ງໂຕງາມມາຊົມວິວບໍ? ໂອເຄ ມື້ນີ້ກະມີສ່ຳນີ້ ມື້ໜ້າພໍ້ກັນໃໝ່ ຫຼືວ່າຖ້ານິຊາມີຄວາມລັບດີໆ ກະຊິເອົາມາບອກກ່ຽວກັບການແຕ່ງຕົວເນາະ ກ່ຽວກັບການເລືອກເສື້ອຜ້າ. ຖ້າຢາກໄດ້ແບບ ຢາກຮູ້ແບບລະອຽດກະໄປທີ່ເພຈຄູນິຊາປັບລຸກ. ນິຊາຊິລົງຄວາມຮູ້ໄວ້ໃນຫັ້ນກ່ຽວກັບການເລືອກເສື້ອຜ້າ ເພາະວ່າເປັນຫຍັງຈຶ່ງຕ້ອງແຍກ ເປັນຫຍັງຈຶ່ງບໍ່ໃຫ້ຄວາມຮູ້ໃນເພຈນີ້ ໃນເຟສນີ້ ເພາະວ່າບໍ່ແມ່ນທຸກຄົນທີ່ຊິສົນໃຈໃນເລື່ອງນີ້ ແລະກະນິຊາຢາກບອກວ່າ ແຕ່ທຸກຄົນຕ້ອງສົນໃຈໃນເລື່ອງນີ້ ເພາະວ່າມັນເປັນສິ່ງທີ່ສຳຄັນທີ່ສຸດ. ແຕ່ຖ້າຕອນນີ້ຍັງບໍ່ສົນໃຈກະບໍ່ເປັນຫຍັງ ແຕ່ວ່າຄົນທີ່ສົນໃຈນະ ນິຊາແນະນຳໃຫ້ໄປທີ່ເພຈນັ້ນເນາະ. ມື້ນີ້ກະໄປແລ້ວ ບາຍ.